ໃນວັນທີ 2 ຕຸລາ 2025 ທ່ານ ບົວຄົງ ນາມມະວົງ ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ພ້ອມດ້ວຍທ່ານນາງ ແກ້ວ ຈັນທະວິໄສ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຕິດຕາມຊຸກຍູ້ການແກ້ໄຂໄພພິບັດນ້ຳຖ້ວມຢູ່ເມືອງເຟືອງ ແຂວງວຽງຈັນ ພ້ອມທັງມອບເຄື່ອງຊ່ວຍເຫຼືອໃຫ້ແກ່ຜູ້ປະສົບໄພນ້ຳຖ້ວມ ໂດຍມີທ່ານ ພູທະນູເພັດ ໄຊສົມບັດ ຮອງເຈົ້າແຂວງແຂວງວຽງຈັນ ພ້ອມດ້ວຍພະແນກການທີ່ກ່ຽວຂ້ອງຂອງແຂວງວຽງຈັນ, ຫ້ອງການທີ່ກ່ຽວຂ້ອງຂອງເມືອງເຟືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ໄປຮັບຟັງການລາຍງານກ່ຽວກັບສະພາບການບໍລິຫານຈັດການນ້ຳຢູ່ເຂື່ອນໄຟຟ້ານ້ຳລີກ 1 ແລະ 2 ລວມທັງຜົນກະທົບທີ່ເກີດຂຶ້ນຈາກຜູ້ຕາງໜ້າບໍລິສັດເຂື່ອນໄຟຟ້ານ້ຳລີກ ເຫັນວ່າ ເນື່ອງຈາກມີພາຍຸເຂົ້າ ແລະ ຝົນຕົກໜັກໃນອາທິດທີ່ຜ່ານມາ ເຮັດໃຫ້ນ້ຳໃນເຂື່ອນໄຟຟ້ານ້ຳລີກເພີ່ມຂຶ້ນຢ່າງໄວວາ ກາຍເຂດເຕືອນໄພທີ່ກຳນົດໄວ້, ຈຶ່ງຈຳເປັນຕ້ອງໄດ້ປ່ອຍນ້ຳອອກຈາກເຂື່ອນ ເພື່ອຫຼີກລ່ຽງຄວາມສ່ຽງທີ່ອາດຈະເກີດຂຶ້ນ ຫຼື ບໍ່ສ້າງຄວາມເສຍຫາຍຢ່າງຮ້າຍແຮງຕໍ່ຊີວິດ ແລະ ຊັບສິນຂອງປະຊາຊົນ, ໂດຍໄດ້ມີການແຈ້ງເຕືອນແຜນການປ່ອຍນ້ຳອອກຈາກເຂື່ອນໃຫ້ສັງຄົມຮັບຊາບລ່ວງໜ້າ, ເຊິ່ງການປ່ອຍນ້ຳອອກຈາກເຂື່ອນໃນຊ່ວງວັນທີ 27 ຫາ 30 ກັນຍາ ແມ່ນມີລັກສະນະປ່ອຍອອກເພີ່ມຫຼາຍຂຶ້ນ. ຊ່ວງວັນທີ 1 ຫາ 2 ຕຸລານີ້ ແມ່ນຫຼຸດຜ່ອນການປ່ອຍນ້ຳຢ່າງຕໍ່ເນື່ອງ. ຈາກສະພາບດັ່ງກ່າວ ໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນຊາວເມືອງເຟືອງ ຈຳນວນເຈັດບ້ານທີ່ລຽບຕາມແຄມນ້ຳລີກ, ໂດຍສະເພາະເກີດສະພາບນ້ຳຖ້ວມ, ນ້ຳໄຫຼຊຸ, ສ້າງຄວາມເສຍຫາຍ ເປັນຕົ້ນ ເຮືອນຊານ, ໄຮ່ນາ, ບາງກິດຈະການ, ແຫຼ່ງທ່ອງທ່ຽວ, ໂຄງລ່າງພື້ນຖານ ແລະ ອື່ນໆ. ນອກຈາກນີ້, ການນຳແຂວງວຽງຈັນຍັງໄດ້ແຈ້ງໃຫ້ຊາບວ່າ ປັດຈຸບັນທົ່ວແຂວງວຽງຈັນຖືກຜົນກະທົບຈາກໄພພິບັດນ້ຳຖ້ວມຢູ່ສາມເມືອງຄື ເມືອງໂພນໂຮງມີສາມບ້ານ, ເມືອງເຟືອງມີເຈັດບ້ານ ແລະ ເມືອງກາສີມີ 15 ບ້ານ. ໃນໂອກາດດຽວກັນ, ທ່ານລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ມີຄຳເຫັນຊີ້ນຳຕໍ່ພາກສ່ວນກ່ຽວຂ້ອງ ໃຫ້ເອົາໃຈໃສ່ແກ້ໄຂບັນຫາຈຳນວນໜຶ່ງ ເປັນຕົ້ນ ໃຫ້ການນຳແຂວງວຽງຈັນ ສືບຕໍ່ສົມທົບກັບພາກສ່ວນກ່ຽວຂ້ອງ ຮີບຮ້ອນແກ້ໄຂບັນຫາໄພພິບັດ, ໂດຍສະເພາະໃຫ້ການແກ້ໄຂ, ໃຫ້ການຊ່ວຍເຫຼືອກໍລະນີສຸກເສີນຕ່າງໆໃຫ້ວ່ອງໄວ ແລະ ທັນການ, ສືບຕໍ່ໃຫ້ການຊ່ວຍເຫຼືອປະຊາຊົນທີ່ຖືກຜົນກະທົບໃນຄັ້ງນີ້ໃຫ້ວ່ອງໄວ ແລະ ທົ່ວເຖິງ, ຮີບຮ້ອນຟື້ນຟູຜົນກະທົບ ເປັນຕົ້ນ ໂຄງລ່າງພື້ນຖານ, ໄຮ່ນາ, ກິດຈະການຕ່າງໆ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ, ເຊິ່ງເສັ້ນທາງຕ້ອງຮັບປະກັນບໍ່ໃຫ້ຖືກຕັດຂາດ, ໃຫ້ບໍລິສັດເຂື່ອນໄຟຟ້ານ້ຳລີກ ບໍລິຫານຈັດການນ້ຳໃນເຂື່ອນໃຫ້ດີຂຶ້ນຕື່ມ ເພື່ອຮັບປະກັນທັງສອງດ້ານ, ບໍ່ໃຫ້ເຂື່ອນແຕກ ແລະ ບໍ່ໃຫ້ເກີດສະພາບນ້ຳຖ້ວມຕອນລຸ່ມຂອງເຂື່ອນເພີ່ມຕື່ມອີກ. ຫຼັງຈາກນັ້ນ, ທ່ານລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ກໍໄດ້ລົງຕິດຕາມກວດກາເບິ່ງສະພາບນ້ຳຖ້ວມ, ກໍຄືສະພາບຜົນເສຍຫາຍທີ່ເກີດຂຶ້ນຢູ່ພື້ນທີ່ຕົວຈິງ, ພ້ອມທັງມອບເງິນ ແລະ ເຄື່ອງຊ່ວຍເຫຼືອ ເປັນຕົ້ນ ເຄື່ອງນຸ່ງຫົ່ມ, ເຄື່ອງອຸປະໂພກບໍລິໂພກໃຫ້ແກ່ປະຊາຊົນທີ່ຖືກຜົນກະທົບຈາກໄພພິບັດນ້ຳຖ້ວມໃນຄັ້ງນີ້, ເຊິ່ງຕາງໜ້າກ່າວຮັບແມ່ນທ່ານເລຂາພັກເມືອງ, ເມືອງເຟືອງ. ໃນເວລາຕໍ່ມາ, ທ່ານລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ພ້ອມດ້ວຍຄະນະ ກໍໄດ້ສືບຕໍ່ເດີນທາງໄປເຮັດວຽກຮ່ວມກັບການນຳແຂວງວຽງຈັນ ທີ່ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ພ້ອມທັງຕາງໜ້າໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ມອບເງິນ ແລະ ຊ່ວຍເຫຼືອແກ້ໄຂໄພພິບັດນ້ຳຖ້ວມ ໃຫ້ແກ່ຄະນະກຳມະການຄຸ້ມຄອງໄພພິບັດແຂວງວຽງຈັນ ລວມມູນຄ່າທັງໝົດຈຳນວນ 354 ລ້ານກີບ.